ຊື່ຮ້ານເຂົ້າປຽກນ້ຳພອນ, ແຕ່ພໍໄປຮອດຮ້ານປຶບ ນ້ອງສາວນົວຂ້ອຍຖາມຂຶ້ນມາວ່າ ເຮົາຊິບໍ່ປຽກບໍ່ເອື້ອຍເອມ? ເອົາເອື້ອຍເອມໄປບໍ່ເປັນເລີຍ. ຫົວເອີຍຊິປວດເດ້ ມຸກໃດອີກເນາະ. ເຮົາມາເລີ່ມຕົ້ນບອກເສັ້ນທາງກັນກ່ອນດີກວ່າທຸກຄົນ, ຈະເລີ່ມຕົ້ນຈາກວົງວຽນໄດໂນເສົາຄືເກົ່າເດີ. ຮ້ານນີ້ຈະເປັນຮ້ານໃໝ່ຂອງພວກເຮົາ, ຫາກໍເຄີຍໄດ້ມາຄັ້ງແລກ. ຫຼັງຈາກນັ້ນໃຫ້ທຸກຄົນຂີ່ຊື່ລົງມາທາງເສັ້ນ R1 ເດີ. ພໍມາຮອດສີ່ແຍກທາງຂຶ້ນໂຮງຮຽນນານາຊາດ ແລ້ວໃຫ້ທຸກຄົນລ້ຽວຊ້າຍເດີ, ແລ້ວກໍຂີ່ຊື່ຂຶ້ນໄປໜ້ອຍໜຶ່ງ, ຮ້ານເພິ່ນກໍຈະຢູ່ທາງຂວາມື. ມາເບິ່ງໃນສ່ວນເມນູຂອງຮ້ານເພິ່ນທຸກຄົນ, ຈະມີລາຄາເລີ່ມຕົ້ນຕັ້ງແຕ່ 25,000 ກີບຂຶ້ນໄປ. ມື້ນີ້ເຮົາມາປະມານ 12 ໂມງນີ້ແຫຼະທຸກຄົນ, ເຫັນລົດອ້າຍແທັກຊີເພິ່ນຈອດຢູ່ເຕັມ. ເຂົ້າປຽກຮ້ານນີ້ເປັນຮ້ານໃໝ່ຂອງພວກເຮົາເດີ, ຫາກໍເຄີຍໄດ້ມາຄັ້ງແລກ. ຂີ່ລົດກາຍທຸກມື້ທຸກມື້ ແລ້ວກໍເຫັນເພິ່ນເປີດ ແລ້ວກໍເຫັນປ້າຍໜ້າສົນໃຈຫັ້ນນະທຸກຄົນ, ແລ້ວມື້ນີ້ກໍເລີຍຊວນສາວໆມາລອງຊີມ. ຮ້ານເພິ່ນກໍຈະເປັນຮ້ານມິນິມອລມິນິໃຈທຸກຄົນ, ມີຢູ່ປະມານສາມສີ່ໂຕະ. ເພິ່ນຈະຂາຍຢູ່ໃນໜ້າເຮືອນເພິ່ນແບບນີ້ເລີຍ. ມື້ນີ້ເຮົາຈະມາແຕ່ສາມສາວທຸກຄົນ, ມາບໍ່ຄົບທີມອີກແລ້ວ. ແຕ່ລະມື້ແຕ່ລະເລຂອງພວກເຮົາ ຄິດເມນູຫຍັງບໍ່ອອກ ກໍມາຫາແຕ່ກິນແຕ່ເສັ້ນແທ້. ມື້ນີ້ນ້ອງສາວນົວຂ້ອຍເພິ່ນຈະສັ່ງເປັນເສັ້ນຮ້ອນນະທຸກຄົນເດີ. ຮ້ານນີ້ເພິ່ນຈະມີແຕ່ເຂົ້າປຽກ ແລະ ພວກເຝີເປັນນ້ຳໃສເດີ, ຈະບໍ່ມີເປັນນ້ຳໂຕະ. ແຕ່ລະມື້ແຕ່ລະເລຂອງພວກເຮົາ ຕົກທ່ຽງມາແລ້ວກໍໂຊເລກັນວ່າເຮົາຊິກິນຫຍັງເນາະ, ເຮົາຊິກິນຫຍັງເນາະ. ຕົກລົງກັນບໍ່ໄດ້ກໍມີແຕ່ແລ່ນເຂົ້າຮ້ານເສັ້ນທຸກຄົນ, ເປັນເດັກເສັ້ນກັນໝົດແກ້ງເລີຍ. ຮ້ານນີ້ເຮົາບໍ່ແນ່ໃຈວ່າເພິ່ນເປີດມາດົນປານໃດແລ້ວ, ແຕ່ເຮົາຮູ້ສຶກວ່າເຮົາຫາກໍເຫັນປ້າຍເພິ່ນຫວ່າງໃດນີ້ນະທຸກຄົນ. ເທົ່າທີ່ເຮົາສອບຖາມຂໍ້ມູນເພິ່ນມາ, ເພິ່ນວ່າເພິ່ນເປີດທຸກມື້ຢູ່ເດີ. ສ່ວນໂມງ ແລະ ເວລາເປີດ ເພິ່ນຈະເປີດຕັ້ງແຕ່ 7 ໂມງເຄິ່ງຫາ 12 ໂມງ ຫຼື ບ່າຍໂມງ. ແຕ່ຖ້າວ່າເຄື່ອງໝົດກ່ອນ ເພິ່ນກໍຈະປິດກ່ອນ, ແຕ່ວ່າຖ້າເຄື່ອງເພິ່ນບໍ່ເບິດ ເພິ່ນກໍຈະຂາຍໄປຮອດແລງພຸ້ນແຫຼະ, ເພາະວ່າເປັນໜ້າເຮືອນເພິ່ນເອງ. ມາລອງຊີມເບິ່ງເນາະທຸກຄົນ. ມື້ນີ້ສາວເອມຈະສັ່ງເປັນເຂົ້າປຽກ, ເຂົ້າປຽກໄກ່. ສ່ວນນ້ຳຊຸບເພິ່ນກໍນົວເດ້ທຸກຄົນ, ກໍເຂັ້ມຂຸ້ນຢູ່, ແຕ່ວ່າເຮົາຈະມັກເປັນພວກນ້ຳຕົກຫັ້ນຫຼາຍກວ່າວ່າຊັ້ນສະໄປ. ນີ້ທຸກຄົນເດີ, ໃຜຢາກລອງຊີມກໍມາຕາມເຮົາເດີ. ຮ້ານເພິ່ນນະ ເຮົາບໍ່ແນ່ໃຈໂລເຄຊັນເດ້ທຸກຄົນ.